ອ່ະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາເລາະນາເນາະທຸກຄົນ, ບໍ່ໄດ້ວ່າມາເລາະ ດຽວຊິມາຣີວິວໃຫ້ເບິ່ງເນາະ. ຄືເຂົ້ານານີ້ມັນສຸກຫຼາຍເລີຍທຸກຄົນ, ສຸກເບິດທົ່ງເລີຍ ເຕັມທົ່ງເລີຍພີ່ນ້ອງເນາະ. ສຸກຫຼາຍ ສຸກຫຼາຍ. ອອກມາມື້ນີ້ເນາະ ຫຼັງຈາກເມຍອອກແຕ່ໄພແລ້ວກະຊິມາກ່ຽວເຂົ້າແລ້ວບາດນີ້ທຸກຄົນ. ສຸກເບິດທົ່ງພີ່ນ້ອງ, ດຽວຊິໄປໃຫ້ເບິ່ງທຸກຄົນ. ເດ້ພີ່ນ້ອງ ສຸກເຕັມທົ່ງເລີຍທຸກຄົນ. ໂອ້ຍ ເຫຼືອງທົ່ວທີບເນາະພີ່ນ້ອງ, ເຫັນບໍ່ທຸກຄົນ? ເຂົ້າບ້ານເນາະ ເພາະວ່າເມຍເກີດລູກຊ່ວງກ່ຽວເຂົ້າ. ໂອ້ໂຕ ອຸກອັ່ງໂລດພີ່ນ້ອງ, ເຫຼືອງເຕັມເລີຍນີ້ນະ, ຍັງບໍ່ໄດ້ກ່ຽວຈັກກົກ. ໝູ່ເຂົາກ່ຽວຊິແລ້ວໝົດແລ້ວເຂົາຫາ, ຍັງແຕ່ຂ້ອຍນີ້ເລີຍນີ້ນະ. ຜູ້ໃດໃຈດີ ຫຼືວ່າ FC ຢາກມາກ່ຽວຊ່ອຍ ມາກ່ຽວຊ່ອຍເດີ, ຊິພາກິນຕົ້ມໄກ່ດອກເນາະພີ່ນ້ອງ. ໂອ້ໂຕ ຊິສູ້ໄດ້ຈັ່ງໃດ ສອງຄົນກ່ຽວເຂົ້າບາດນີ້, ຫາເອື້ອຍໆອ້າຍໆແລ້ວມາຊ່ອຍທຸກຄົນ. ສຸກໝົດເລີຍ ອອກມາເນາະທຸກຄົນ. ບໍ່ຄິດວ່າຊິສຸກໄວປານນີ້ເນາະ. ເບິ່ງນີ້ 1011 ນີ້ ກຳລັງອັນເປັ່ງນ້ຳຫວ່າງບໍ່ໄດ້ດົນນີ້, ຫວ່າງອອກມາເປັ່ງນ້ຳຍັງຂຽວຢູ່, ອອກມາບາດນີ້ເລີ່ມເຫຼືອງເລີຍເດ້ນີ້ ເຫັນບໍ່? ເລີ່ມເຫຼືອງໝົດເລີຍ. ເສັດບາດນີ້ ບ່າວເຈຊິເອົາທັນຢູ່ບໍ່? ບໍ່ໄດ້ຢ້ານຫຍັງທຸກຄົນ, ຢ້ານຢ່າງດຽວຄືຢ້ານມັນຫັກຮວງມັນນະ, ມັນແບບມັນຫ້າວໂພດ ແລ້ວມັນຫັກຮວງເນາະ, ເອົາບໍ່ທັນ ຫຼຸບເນາະ. ແລ້ວກະເຂົ້າແຫ້ງໂພດ ແລ້ວກະຫຼຸບອີກ, ເຂົ້າມັນເບົາທຸກຄົນ, ມັນຊິບໍ່ສາມາດຂາຍໄດ້ນ້ຳໜັກຫຼາຍຄືແຕ່ເກົ່າ. ຈາກນ້ຳໜັກ 42 43 ມັນກະຊິ ຫຼຸດເຫຼືອ 40 ເນາະ, ຖ້າວ່າເຂົ້າມັນຫ້າວເກີນໄປເນາະທຸກຄົນ. ບໍ່ໄຫວໂລດແນວນີ້. ພຸ້ນແຫຼະ ຊິຫາໂທເອົາເອື້ອຍອ້າຍມາຊ່ອຍເນາະທຸກຄົນ. FC ໃຈດີກະມາທາງນີ້ເດີ, ຊິພາກິນຕົ້ມເປັດຕົ້ມໄກ່ດອກ, ບໍ່ອຶດດອກແນວກິນນີ້ເນາະທຸກຄົນ. ມື້ນີ້ກະຍ່າງມາເກັບໝາກຫຸ່ງ ກະເລີຍຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ໝາກຫຸ່ງສຸກພີ່ນ້ອງ ລືມມາຈອບ. ຕອນນີ້ເຮົາກະມາຮອດອັນສວນແລ້ວເນາະ, ສວນນະກະເຫັນບໍ່ທຸກຄົນ? ສ່ຳບໍ່ແມ່ນສວນເນາະ, ຜູ້ເຈົ້າບໍ່ຢູ່ ບໍ່ຈັກງົວຈັກແບ້ເຂົ້າ ໝົດແລ້ວນະນີ້. ໝາກຫຸ່ງສຸກພີ່ນ້ອງ, ມາເກັບໝາກຫຸ່ງທຸກຄົນ ເຫັນບໍ່? ລະປູດຢູ່ໃນກົກນີ້ນະ ປູກໄວ້ເນາະ. ໂຕນັ້ນມັນຕ່ຳ ແບ້ກິນໝົດເລີຍທຸກຄົນ, ເສຍດາຍເນາະ. ໂຕນີ້ມັນຫວິດເນາະ, ປີແລ້ວນີ້ກະກົກນີ້ແຫຼະ ມັນສູງສ່ຳນີ້ ແລ້ວກະແບ້ເຖິງ ແລ້ວກະແບ້ກິນເນາະ, ແບ້ຫັກໄປກິນແລ້ວ. ປີນີ້ມັນສູງເນາະ ແບ້ບໍ່ເຖິງເນາະ. ມື້ນີ້ກະຊິມາເກັບອັນໂຕສຸກເມືອເນາະທຸກຄົນ. ນີ້ເຫັນບໍ່? ໝາກຫຸ່ງສຸກພີ່ນ້ອງ. ໂອ້ ໄດ້ມາແລ້ວພີ່ນ້ອງ. ໂອ້ ບັກໃຫຍ່ໜຶ່ງ ເຫັນບໍ່ທຸກຄົນ? ໝາກຫຸ່ງ ໝາກຫຸ່ງ ໝາກຫຸ່ງສຸກ ໝາກລະກໍເນາະ ມະລະກໍ ມະລະກໍ ປະມານນີ້ເນາະ ຄົນໄທເຂົາເອີ້ນ. ເກືອບມັນຫຼົ່ນ ເຫັນບໍ່? ມັນເນົ່າ ມັນມີແມງໄມ້ເຈາະເນາະທຸກຄົນ. ເບິ່ງ ຫອມໆ ພີ່ນ້ອງ. ມັນສຸກແຮງເລີຍ ສຸກຄາກົກພີ່ນ້ອງ ຫອມໆ. ນີ້ ໝາກຫຸ່ງໃຫຍ່ ພໍດີອູ້ມເມືອເລີຍນີ້ນະ. ເດ້ ເຫັນແລ້ວບໍ່ທຸກຄົນ? ບັກໃຫຍ່ ມັນແມງເກືອບມັນຫຼົ່ນ ເຫັນແລ້ວ ເກືອບມັນເນົ່າຖິ້ມພີ່ນ້ອງ. ມາຕິດໝາກຫຸ່ງນີ້ ພໍດີອັນນັ່ງໄປນັ່ງມາເຮັດກະທູບແລ້ວ ແລ້ວກະຄິດສວດອອກວ່າໝາກຫຸ່ງສຸກ ອອກມາເບິ່ງ ໂອ້ ເຫຼືອງແລ້ວ ກະເລີຍມາເກັບເລີຍເນາະທຸກຄົນ. ເບິ່ງສວນນີ້ ຈາກຜູ້ເຈົ້າບໍ່ຢູ່ເນາະທຸກຄົນ ເມືອບ້ານ ເພາະວ່າເມຍເກີດລູກ ແລ້ວກະມັນເປັນເດືອນຄອງ ແລ້ວກະເລີຍເມືອ. ສວນນີ້ສ່ຳບໍ່ແມ່ນສວນເລີຍພີ່ນ້ອງ ໝົດໝາກຖົ່ວໝາກແຕງເນາະ ແບ້ງົວເຮັດ. ອັນຜູ້ຊື້ອັນແບ້ມາລ້ຽງກະສ່ຳບໍ່ໄດ້ຊື້ແບ້ມາລ້ຽງ ສ່ຳຊື້ແບ້ມາປ່ອຍກິນເຄື່ອງປູກໝູ່ ແລ້ວກະເຂົ້ານ້ຳແຖວນີ້ເນາະ. ບາງອັນກົກມັນກະກິນເຂົ້າເນາະ ແບ້ເຂົາເຈົ້ານະ ສ່ຳວ່າລ້ຽງແບ້ໃຫ້ກິນເຄື່ອງປູກໝູ່ເນາະທຸກຄົນ. ຮົ້ວນີ້ນະ ຕອນເມືອນີ້ນະ ບໍ່ໄດ້ເພແບບນີ້ໃດ ມັດດີໝົດເນາະ. ພໍຂ້ອຍອອກມານີ້ ພັງທະລາຍເລີຍເນາະ ສ່ຳບໍ່ໄດ້ ສ່ຳພັງຫຼັກໄວ້ຊື່ໆຫັ້ນນະເນາະ. ເດ້ ອັນນີ້ກະຄືຮົ້ວສວນເນາະ. ເບິ່ງນີ້ນະ ໂຕນີ້ງົວເຂົາເຮັດນີ້ ໂຕນັ້ນໜ້າຈະເປັນງົວເປັນແບ້ ຫຼືວ່າເປັນຄົນ. ຄັນຄົນກະເນາະ ທາງມີປະຕູຢູ່ ແຕ່ວ່າບໍ່ເຂົ້າໄດ້ ຢາກປີນເຂົ້າ ພະຍຸດຄືຫຍັງນີ້. ເຫັນບໍ່ທຸກຄົນ? ໂຕຍັງບໍ່ທັນສຸກນະ ເຂົາຈະເອົາເດີເດ້ ໜ້າໂຕ ອັນທາງເຂົ້າໜຽວນີ້ນະ ຜູ້ ແມ່ນໝົດນີ້ນະ ສຸກໝົດແລ້ວພີ່ນ້ອງເດ້ ສຸກໝົດແລ້ວ ສຸກໝົດທົ່ງ. ໂຕອັນຂຽວໆກຳລັງຊິເລີ່ມສຸກນະ ຄື 1011 ເນາະ ໂຕນັ້ນມັນເປັນເຂົ້າອັນ ເຂົ້າງານ ຊຸມເຂົ້າດໍນີ້ ຢ້ານອັນຫັກຄາຮວງຢູ່ພີ່ນ້ອງ. ອຸກ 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 ມາຊ່ອຍແດ່ເດີ ຜູ້ໃດໃຈດີ ຟ້າວມາ. ຄລິບນີ້ກໍຈົບພຽງເທົ່ານີ້ເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາສ້າງຄລິບເນາະ ເຮັດຄລິບເລື້ອຍໆໄປເນາະ. ຂໍຂອບໃຈ.